ໃຫຍ່ເນາະ. ນີ້ແມ່ນ 1000 ປອນພີ່ນ້ອງ. ຢ້ານແມ່ນຜູ້ປ່ອຍໄປສູ່ຮົ່ມ. ເຄື່ອງບິນລົບເນາະ. ໃຜຈະຂຶ້ນເຄື່ອງບິນນຳກັນພີ່ນ້ອງ ຍັງສົມບູນເລີຍ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາມາຢູ່ທີ່ບ້ານດົງສະຫວັນເນາະ ເມືອງເຊໂປນ ແຂວງສະຫວັນນະເຂດ ສປປ ລາວເນາະ. ມື້ນີ້ກໍມາງານຊາວໜຸ່ມພີ່ນ້ອງ ແຕ່ໂອກາດດີເນາະ ໄດ້ມາຮ່ວມງານຊາວໜຸ່ມຂອງພິພິທະພັນບ້ານດົງ ກໍສ້າງຕັ້ງຂຶ້ນມາເປັນຫໍລາວຫວຽດນາມເນາະ ປະເທດລາວກັບປະເທດຫວຽດນາມນະ ຊ່ວງເກັບເສດສົງຄາມໄວ້ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ທີ່ບ້ານດົງສະຫວັນເນາະ. ນີ້ກໍລົມໜາວແຮງພີ່ນ້ອງ ໃກ້ຕ້ອງແດດເນາະ ບັນຍາກາດຄຶກຄື້ນ ອາດຈະມີການສະແດງສິລະປະຫຍັງຕ່າງໆ ເຮົາມາຕິດຕາມຊົມກັນເນາະ. ຖືວ່າຫາກະມາຄັ້ງແລກຄັ້ງທຳອິດພີ່ນ້ອງເນາະ ໃນຫົນທາງລົມໜາວເຢັນເນາະ. ນີ້ຈະເປັນອັນປືນໃຫຍ່ເນາະ ເພິ່ນໃຊ້ໃນສະໄໝສົງຄາມນະພີ່ນ້ອງເນາະ ໃຊ້ໃນສະໄໝສົງຄາມເນາະ. ກະຫຼາຍ ມີຮອດຍົນ ເຄື່ອງບິນອີ່ຫຍັງຕ່າງໆນີ້ເນາະ ເພິ່ນໃຊ້ໃນປາງນັ້ນນະ ເພິ່ນວ່າອັນທາສີໃໝ່ຊື່ໆເນາະ ມັນເປັນຂອງເກົ່າ ປັດຈຸບັນປາງສົງຄາມເນາະ ສ່ວນຫຼາຍຈະໃຊ້ເນາະ. ອັນນີ້ຈັກລົດອີ່ຫຍັງກະບໍ່ຮູ້ເນາະ ເນາະ ສິ່ງນຳໃຊ້ໃນປາງສົງຄາມ ສົງຄາມຫວຽດນາມເນາະ ເພິ່ນໃຊ້ ເພິ່ນນີ້ເພິ່ນຈັດງານຕາມຊາວໜຸ່ມອີ່ຫຍັງນີ້ແຫຼະ ລະຫວ່າງສອງພີ່ນ້ອງລາວຫວຽດນາມເນາະ. ອັນນີ້ກໍເປັນປືນໃຫຍ່ ປືນຍິງຫັ້ນນະພີ່ນ້ອງເນາະ ເນາະ ເພິ່ນຍັງເກັບສະສົມໄວ້ເນາະ ຫຼາຍບ່ອນ. ເຂົ້າມາກໍຈະມີສູນໄມ້ງາມເດ້ພີ່ນ້ອງ ຜູ້ໃດຈະໄປກາຍມາກາຍທ່ຽວຊົມນີ້ ຂອບເຂດບໍລິເວນນີ້ເນາະ ໄປກາຍຂຶ້ນຫວຽດນາມ ຫຼືວ່າໄປເມືອງນອງ ມາເບິ່ງມາຊົມໄດ້ພີ່ນ້ອງເນາະ ເນາະ. ນີ້ຈະມີຮູບປັ້ນສອງພີ່ນ້ອງລາວຫວຽດນາມເນາະ ສ້າງຂຶ້ນມາເນາະ ເມືອງຫຼາຍບ່ອນເດ້ພີ່ນ້ອງ ເນາະ. ມື້ກ່ອນນີ້ຈະບໍ່ມີເວທີນີ້ພີ່ນ້ອງເອີຍ ເວທີນີ້ເພິ່ນຈະຈັດອັນງານສະແດງເນາະ ສິລະປະຫຍັງຕ່າງໆເນາະ ເຮົາກໍມາເບິ່ງມາຊົມນຳກັນນະ. ນີ້ຈະເປັນໂບມ ໂບມໃຫຍ່ເນາະ ນີ້ແມ່ນ 1000 ປອນພີ່ນ້ອງເນາະ 1000 ປອນ. ໂບມໃຫຍ່ 1000 ປອນພີ່ນ້ອງ ໂອ້ ບັກໃຫຍ່ນະ ຄູ່ກັນເລີຍເດ້ພີ່ນ້ອງເນາະ ລູກນີ້ກັບໜ່ວຍນັ້ນເນາະ ຖືວ່າທຳລາຍລ້າງເຜົ່າຜານນີ້ບໍ່ເວົ້າເລີຍເນາະ. ເພິ່ນຍັງຫຼົງຍັງເຫຼືອຢູ່ ອຸດົມສົມບູນເລີຍ. ນີ້ເປັນ ໂອ້ ເຄື່ອງຍົນ ຍົນເພິ່ນໃຊ້ເນາະ ໂອ້ ມັນຖືກການເຜົາໄໝ້ທຳລາຍແລ້ວພີ່ນ້ອງ. ໂອ້ ໃນຍຸກນັ້ນເນາະ ເຮືອບິນຖິ້ມລະເບີດ T-28 ເນາະ ເຮືອບິນຖິ້ມລະເບີດ T-28 ພີ່ນ້ອງ ຍັງໄດ້ນຳໃຊ້ຢູ່ເນາະ ພີ່ນ້ອງໄດ້ເບິ່ງໄດ້ຊົມ. ໂອ້ ພີ່ນ້ອງເອີຍເນາະ ນີ້ລົດຖັງລົດຊາ ເຫັນແລ້ວພີ່ນ້ອງ ເຫັນກັບຕາແລ້ວບາດນີ້ ເຫັນກັບຕາເລີຍເນາະ ເຫັນກັບ ຄັກຫຼາຍທ່ານຜູ້ຊົມ ນີ້ ເຫັນກັບຕາແລ້ວນີ້ ສຸດຍອດພີ່ນ້ອງເອີຍ ມາເຫັນແລ້ວເນາະ ລົດຖັງລົດຊາພີ່ນ້ອງເນາະ ລົດຖັງລົດຊາພີ່ນ້ອງ ເນາະ ຄັກຫຼາຍນະເນາະ. ຊິ້ນສ່ວນເຮືອບິນ T-28 ຜະລິດຈາກປະເທດອາເມລິກາເນາະ ຖືວ່າ ໃຫຍ່ນະພີ່ນ້ອງ ເຄື່ອງໃຫຍ່ເນາະ. ໂອ້ ນີ້ ແຕ່ກ່ອນເຫັນແຕ່ໃນໜັງນະ ມາເຫັນຕົວຈິງແລ້ວມື້ນີ້ທຸກຄົນ ເຫັນຕົວຈິງແລ້ວເນາະ ຄັກເລີຍ. ໂອ້ ຕົວທີ່ຫໍພິພິທະພັນບ້ານດົງເດີທຸກຄົນເດີ. ນີ້ ລົດຕັງລົດຊານີ້ເນາະ ມັນຕີນມັນໝຸ່ນແລ້ວພີ່ນ້ອງ. ມີໜຶ່ງຄັນ ສອງຄັນເນາະ ສາມຄັນເລນກັນເລີຍທຸກຄົນ. ນີ້ຂ້າງນີ້ມີຕີນຢູ່ ຕີນລົດຕັງລົດຊາເນາະ ເນາະ ເຫັນແລ້ວ. ໂອ້ ເນາະ ຕັງລົດຊານັ້ນນີ້ນະ ຍັງສົມບູນແບບເລີຍນີ້ ຕີນກໍຍັງເປັນຄັກເລີຍທຸກຄົນເນາະ. ໃຜກໍມາກາຍກໍມາທ່ຽວມາຊົມມາເບິ່ງເນາະ ສະໄໝຕະກີ້ພີ່ນ້ອງ ລົດຕະກີ້ເນາະ ກ່ອນ 75 ກ່ອນປີ 1975 ພຸ້ນເນາະ. ແຕ່ກ່ອນປີ 1975 ພຸ້ນນະພີ່ນ້ອງເນາະ ເນາະ. ອັນນີ້ເພິ່ນມາວາງ ຊິມີການສະແດງ ມີງານຫຍັງຕ່າງໆເນາະ ກໍເລີຍມາຄັ້ງນີ້ເນາະ. ກ່ອນກໍບໍ່ມີດອກພີ່ນ້ອງເນາະ. ນີ້ ໂອ້ ຄັນນີ້ໃຫຍ່ ສົມມຸດໃຫຍ່ເນາະ ເຂົາເອີ້ນອີ່ສັງເນາະ ລົດຕັງລົດຊາຄືກັນບໍ່ພີ່ນ້ອງ? ອັນນີ້ກະ US ເນາະ ຄັນໃຫຍ່ທຸກຄົນເນາະ ຈະມີປືນໃຫຍ່ ລຳກ້ອງຍິງ ພ້ອມຍິງເນາະ ທັງມີຕົວນ້ອຍຕົວໃຫຍ່ເນາະ ມີໄມ້ດາວພ້ອມ ລົດຕັງລົດຊາເນາະ US ARMY ບໍ່ຮູ້ວ່າແປຈັ່ງໃດ ແປວ່າອີ່ຫຍັງເນາະ. ນີ້ບັນຍາກາດ ໂອ້ ຖືວ່າ ອໍ ພີ່ນ້ອງ ຍົດໃຫຍ່ພີ່ນ້ອງ ເຫັນຍົດໃຫຍ່ ໂອ້ ຊິເປັນກັບຕັນແທ້ບໍ່ມື້ນີ້ພີ່ນ້ອງເອີຍ ເນາະ ນີ້ເນາະ. ອໍ ເຄື່ອງບິນລົບ ເຄື່ອງບິນລົບເນາະ US ອັນນີ້ກໍພີ່ນ້ອງເອີຍ US ເນາະ ເຕັມເລີຍນະພີ່ນ້ອງເອີຍ ຄັກຫຼາຍ. ໃຜຈະຂຶ້ນເຄື່ອງບິນນຳກັນພີ່ນ້ອງ ຍັງສົມບູນເລີຍ ຍັງສົມບູນແບບເລີຍເນາະ ສົມບູນແບບເລີຍນະພີ່ນ້ອງເອີຍເນາະ ເນາະ. ເຄື່ອງບິນລຳນີ້ຍັງເປັນຄວາມອຸດົມສົມບູນເນາະ ປີກຍາວໆເລີຍພີ່ນ້ອງ. ມັນກໍຍັງບໍ່ສົມບູນຄັກປານໃດເນາະ ເພາະວ່າມັນເປັນສິ່ງເກົ່າແກ່ ຕັ້ງແຕ່ສະໄໝສົງຄາມເນາະ ລະຫວ່າງສອງປະເທດເນາະ ລາວຫວຽດນາມ ແລ້ວເພິ່ນເອົາມາອະນຸລັກໄວ້ເນາະ ອະນຸລັກໄວ້ໃຫ້ໄດ້ເບິ່ງໄດ້ຊົມພີ່ນ້ອງເນາະ. ໂອ້ ຂ້າງນັ້ນກໍຈະມີໄດ໋ນ້ອງເອີຍ ເນາະ ມີໝົດເລີຍເນາະ. ບາງເທື່ອເພິ່ນຈະຊົມເຕັມເລີຍ ແຕ່ວ່າເພິ່ນຈັດງານເນາະ ອັນນີ້ເປັນມື້ຈັດງານ ວັນຕັ້ງຊາວໜຸ່ມບໍ ຫຼືຫຍັງ ສອງປະເທດເຮົານີ້ເນາະ ກໍເຮັດໃຫ້ມັນມີເວທີນີ້ພີ່ນ້ອງເນາະ. ນີ້ເປັນພາສາຫວຽດນາມເລີຍເນາະ ເວທີມາແຕ່ປະເທດຫວຽດນາມເດ້ພີ່ນ້ອງເນາະ. ໂອ້ ດອກບົວງາມທຸກຄົນເນາະ. ເວທີທີ່ໃຫຍ່ເນາະ ນີ້ແຫຼະ ຄັນບໍ່ໄດ້ມາກໍບໍ່ໄດ້ເຫັນພີ່ນ້ອງ ຖືວ່າໄດ້ໂອກາດດີມື້ນີ້ເນາະ ໄດ້ມາເບິ່ງມາຊົມເນາະ. ແລ້ວກໍເພິ່ນສະແດງສິລະປະວັດທະນະທຳ ຮີດຄອງປະເພນີດີງາມ ຊາວເມືອງເຊໂປນເນາະ ທີ່ແມ່ນຮ່ວມກັບພີ່ນ້ອງຊາວຫວຽດນາມເດ້ເນາະ. ໂອ້ຍ ພີ່ນ້ອງເນາະ ປືນ 12.8 ມມ ເນາະ ໃຊ້ຕໍ່ສູ້ທາງອາກາດ ແລະ ໜ້າດິນ. ອັນນີ້ປືນ 12.7 ມມ ໃຊ້ຕໍ່ສູ້ທາງອາກາດ ແລະ ໜ້າດິນຄືກັນເນາະ. ຖືວ່າໃນສະໄໝນັ້ນດຸເດືອດຂະໜາດນະເນາະ ນ້ອງເນາະ. ໄດ້ມາເບິ່ງມາຊົມມາເຫັນເນາະ ການປະດັບເອຢອງດ້ວຍດອກເຂັມປ່າເນາະ ນີ້ເນາະ ດອກເຂັມປ່າເຂົາເຈົ້າຈະບົວລະບັດດູແລເນາະ ເບິ່ງແຍງທຸກຄົນເນາະ. ນີ້ລົດ AM ເນາະ ລົດ AM ນີ້ເນາະ ລົດ AM ໃນເດືອນ 1 ເດືອນ 2 ໃນຊ່ວງນີ້ ຖ້າຜູ້ໃດກາຍມານີ້ຕ້ອງຊື້ເສື້ອກັນໜາວມາເດີພີ່ນ້ອງ ເພາະເຂດນີ້ອາກາດໜາວເນາະ ແຖວເມືອງນອງ ແຖວເຊໂປນເນາະ ແຖວເມືອງນອງ ແຖວເຊໂປນນີ້ມັນອາກາດໜາວເຢັນ ໃຜຈະມາເບິ່ງມາຊົມເນາະ ລົດປາງ ປາງສົງຄາມໂລກຄັ້ງທີ 2 ເນາະ ເຮືອບັກພີ່ນ້ອງ ເຮືອບັກນີ້ເນາະ ອໍ ມີເຮືອບັກນີ້ເດ້ເນາະ ນີ້ ອັນນີ້ກໍປືນໃຫຍ່ ປືນໃຫຍ່ ໂອ້ ປືນໃຫຍ່ໜ້າດິນ 85 ມມ ພີ່ນ້ອງ ຍິງຈາກລຳກອງເນາະ ລອງຄິດເນາະ ເຈົ້າ ຄືກັນເລີຍນະພີ່ນ້ອງເນາະ ໂອ້ຍ ຕີນໝຸນໝົດແລ້ວພີ່ນ້ອງເນາະ ແຕ່ສະໄໝນັ້ນ ພັດທະນາຢ່າງໃດດີ ເອົາເມືອຕະຫຼອດຕາຍເນາະ. ພາກັນມາສະແດງບໍ່ນີ້? ນັກຮຽນຊາວໜຸ່ມເຈົ້າເນາະ ມື້ນີ້ຈະມີງານສະແດງປະຊາວໜຸ່ມລາວເນາະ ໄດ້ໂອກາດດີມາຮ່ວມງານນຳເພິ່ນພີ່ນ້ອງເນາະ. ແລ້ວກໍຍິນດີຕ້ອນຮັບທຸກທ່ານເນາະ ເຂົ້າມາທ່ຽວມາຊົມໄດ້ພີ່ນ້ອງ ຖືວ່າໄດ້ມາເຫັນເປັນຄັ້ງແລກຄັ້ງທຳອິດເນາະ. ໂຕທີ່ມັນທຳລາຍລ້າງເຜົາຜານ ຫຼື ອີ່ຫຍັງຕ່າງໆເນາະ ສະໄໝນັ້ນມັນຈະເລີ່ມ ບໍ່ຈະມີໃຫ້ເຫັນແລ້ວພີ່ນ້ອງເນາະ ມີແຕ່ບ່ອນໜຶ່ງບ່ອນດຽວ ເພິ່ນອະນຸລັກໄວ້ ຫຼືວ່າແຂວງຊຽງຂວາງເນາະ. ເພິ່ນກະມາຕິດຕາມຮັບຊົມກັນໄດ້ພີ່ນ້ອງ ຜູ້ໃດໄປກາຍມາກາຍ ຫຼືໄປປະເທດຫວຽດນາມ ຫຼືວ່າຂຶ້ນທາງເມືອງນອງເນາະ ມາແວ່ທ່ຽວມາເບິ່ງມາຊົມເນາະ ວ່າສະໄໝກ່ອນປາງສົງຄາມລັກໄວ້ເນາະ ໄດ້ໃຫ້ເບິ່ງໃຫ້ຊົມໄດ້ເຫັນພີ່ນ້ອງເນາະ ແຕ່ກີ້ວ່າມັນເປັນຈັ່ງໃດເນາະ ມັນກໍແຕກຕ່າງກັນເນາະ. ອັນນີ້ເປັນວັດທະນະທຳເນາະ ປະເພນີລາວ ເພິ່ນກຳລັງກະກຽມເນາະ ເຄື່ອງເປັນຝ້າຍ ຂີ່ຝ້າຍເນາະ. ມາແຕ່ບ້ານເລີຍນີ້? ມາແຕ່ບ້ານ ມາແຕ່ບ້ານອຸດົມສຸກແຫຼະ. ບ້ານອຸດົມສຸກ ເມືອງເຊໂປນເນາະ. ແມ່ນ. ຫັດຖະກຳຕ່ຳຫູກໄມ້ກ່ອນວິພາເນາະ ເມືອງເຊໂປນພີ່ນ້ອງ. ໂອ້ ມີຜູ້ສາວທັງໝົດເນາະ ສາວນັກຮຽນ ມາແຕ່ໂຮງຮຽນເຊໂປນພຸ້ນບໍ່? ມາແຕ່ໂພນສະຫວັນ ມາແຕ່ນະຄອນໄກສອນ. ໂດຍ ໂອ້ ມີມາແຕ່ສະຫວັນນະເຂດພຸ້ນລະພີ່ນ້ອງ ຫຼາຍໂຮງຮຽນເນາະ ມາຮ່ວມງານນີ້ເນາະ ໂຮງຮຽນເຍົາວະຊົນເຂົາເຈົ້າເນາະ. ນັກຮຽນເຂົາເຈົ້າຈະມາວາງສະແດງເນາະ ສິລະປະມາແຕ່ນະຄອນໄກສອນເລີຍເດ້ເນາະ ຫຼາຍພີ່ນ້ອງເນາະ ເຈົ້າກະກຽມມາວາງສະແດງເນາະ ແລ້ວກໍເມືອງເຊໂປນແດ່ ຫຼາຍບ່ອນເນາະ. ຮຽນເຂົາຈະມາລວມຕົວກັນເນາະ ກະກຽມເຂົ້າສຳລັບຮັບຕ້ອນພີ່ນ້ອງມາແຕ່ປະເທດຫວຽດນາມເນາະ. ນີ້ນັກເຍົາວະຊົນເນາະ ຊາວໜຸ່ມພີ່ນ້ອງ ຜູ້ສາວງາມ ນັກຮຽນ ມ.ເລີນີ້ ມ.6 ມ.7 ມ.ປາຍເນາະ. ແມ່ນ. ເຊໂປນເນາະບໍ່? ບໍ່ ເຮົາຢູ່ຮຽນ ມສ ດົງສະຫວັນ. ມສ ບ້ານດົງນີ້ເນາະ. ໂດຍ. ມາໄວ ກຳລັງແກະ ມສ ບ້ານດົງສະຫວັນ ມ.ປາຍເນາະ. ກຽມຕອນພີ່ນ້ອງມາແຕ່ປະເທດຫວຽດນາມເນາະ ນ້ອງເຍົາວະຊົນ ຍິງໃສ່ກ້ອງນີ້ເດີ. ໃຫຍ່ໄປເລື້ອຍໆເນາະ ຮຽນກັບຕອນຫຼາຍເນາະ. ໄດ້ລູກໜ້າແພງມາກ ເອົາຂອງໃຫ້ ເພາະວ່າກ່ອນຫຼັງ ຫຼັງອອກມາ ຢ້ານມາຫຼັງແຂງ ເຂີນແລ້ວສາວເຍົາວະຊົນເນາະ. ຢ່າຕີ ຢ່າຕີຄືນ. ມັນແດດຫຼາຍກໍເຂົ້າຮົ່ມກ່ອນລູກ ຍັບໆ ເອົາກັນເຂົ້າຮົ່ມ ເພິ່ນບໍ່ທັນມາເນາະ ຍ້າຍໄປ. ມັນແດດຫຼາຍ ມັນແດດຫຼາຍ ຍັງຢາຍທຸງຢາຍເນາະ ເພິ່ນກໍມາຄຳຕອນທຸງຊາດ. ມາເຂົ້າຮົ່ມກ່ອນ ເວລາຢືນແລ້ວໃຫ້ຢືນສັບທຸງເດີລູກເດີ ແຕກແຖວກໍຢ່າ ແຕ່ວ່າຕ້ອງຮູ້ຈັກຢືນຕາກແດດ ຢ້ານເມື່ອຍຫັ້ນນະ. ແກະກ່ອງເດີ. ການກຳລັງຮັບຕ້ອນພີ່ນ້ອງ ສສ ຫວຽດນາມເນາະ ທີ່ກຳລັງເດີນທາງມາພີ່ນ້ອງເນາະ ນ້ອງນັກຮຽນເຂົາເຈົ້າ ເຍົາວະຊົນ ຄົນກ້າວໜ້າເນາະ ໄດ້ມາ ຖືວ່າເປັນຄັ້ງແລກ ພູມໃຈຫຼາຍເນາະ ໄດ້ມາຮ່ວມງານນຳເພິ່ນພີ່ນ້ອງເນາະ ໃນນາມຊາວໜຸ່ມເດີພີ່ນ້ອງເດີ ນາມຊາວໜຸ່ມເຍົາວະຊົນເນາະ. ຕອນນີ້ນ້ອງໆນັກຮຽນຊາວໜຸ່ມເຍົາວະຊົນເນາະ ພ້ອມດ້ວຍຄູບາອາຈານ ພະນັກງານ ທະຫານ ຕຳຫຼວດ ພະນັກງານການຈັດຕັ້ງຕ່າງໆນະ ເພິ່ນກະຢືນລໍຖ້າ ຄະນະຮັບຕ້ອນພີ່ນ້ອງມາແຕ່ ສສ ຫວຽດນາມ ປະເທດຫວຽດນາມເນາະ ແຂວງກວາງຈິ ພີ່ນ້ອງທຸກຄົນເນາະ. ວັນນີ້ກໍໄດ້ໂອກາດດີ ຊາວໜຸ່ມເຍົາວະຊົນເຮົາເນາະ ມີແຕ່ຜູ້ໜ້າຕາຈົບໆງາມໆ ພີ່ນ້ອງ ມາຮັບຕ້ອນເນາະ ມີຈັບທຸງຊາດລາວ ແລ້ວກໍທຸງຊາດຫວຽດນາມເນາະ ສອງພີ່ນ້ອງຮ່ວມຮົບກັນສະໄໝສົງຄາມແຕ່ກີ້ ຍຶດໝັ້ນໃນຊາວໜຸ່ມເນາະ ບ່ອນໄດ້ຍາກຊາວໜຸ່ມບຸກ ບ່ອນໄດ້ທຸກຊາວໜຸ່ມຜ່ານຜ່າ ເນາະ ນີ້ແຫຼະລູກຫຼານຂອງອະນາຄົດຂອງຊາດ ສາວໆງາມໆ ພີ່ນ້ອງ. ຍິ້ມນັ້ນແຫຼະ ມັນຍັງງາມເນາະ ຄົນງາມຍິ້ມງາມ. ຈັກຊ່ອງນີ້ນະ ຕິດຕາມເລີຍ ວົງຄົນໄທບ້ານ ຢູທູບແຟນເພຈ ເນາະ ທ່ານໝໍເນາະ ພີ່ນ້ອງນີ້ ທຸກງາມໆ. ຜູ້ນີ້ຄືມາຢືນຢູ່ທາງຫຼັງນີ້. ນັ້ນ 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 ສຸດຍອດນະ ພັດທະນາຍັງໄດ້ດີ ເອົາເມືອຕະຫຼອດຕາຍເນາະ. ຢ້ານຍັງຊິປ່ອຍໄປສູ່ກົມ. ເອົາທີ່ບອກຕົວເລກເອົາໄປ ຊິຍາກຫຍັງກະເຊັນເນາະ. ແລ້ວບໍ່ເອົາມາຄືນ. ສະບາຍດີ ສະບາຍດີ. ຫຼາຍຄົນ ມີທັງຫຼາຍຄົນເນາະ. ສົງໄສດີນີ້ແມ່ນດີໃສ່ໂຮງຊື່ໆ ໄປຮຽບຮ້ອຍແລ້ວ ໄປແລ້ວ. ຈະຫຍັບອອກມາແທນພີ່ ຢູ່ຄົນລະແຖບມາ ເອົາ ຄືບໍ່ຊັບກັນ. ນັ້ນແຫຼະ ກຳລັງໄປເອົາຂອງ. ໂຕເຕັກນິກກໍໄປ. ເດີ ໄປເລີຍເດີ. ຊັບອັນນີ້ກໍໄດ້ແຫຼະເນາະ. ນ້ອງໆນັກຮຽນຄົນລະຄົນ ຫວຽດນາມ. ແບ່ງແມ່ລູກແຖວນະ ແບ່ງແຖວ ແບ່ງແຖວ. ສະບາຍດີ. ນັ້ນແຫຼະ ມັນຍ່າງມາ ເບິດແລ້ວ ຂະໜາດເຂົາເຮົາ ໃຊ່ແຫຼະ ຂະໜາດທີ່ເຮົາຕື່ມນີ້ ໄປຫາແມ່ນ ໄປເປັນໝໍ ສະບາຍດີ. ແນວໃດກໍຊື່ຊ່ອງ ວົງຄົນໄທບ້ານ. ບໍ່ຮູ້ ບໍ່ບອກຜູ້ເນາະ. ເຊີນເພິ່ນໄປ. ພີ່ນ້ອງຊາວໜຸ່ມທາງປະເທດຫວຽດນາມເນາະ ມາຮອດແລ້ວພີ່ນ້ອງເນາະ. ອັນນີ້ກຳລັງເດີນທາງເຂົ້າໄປກາບໄຫວ້ ກາບບູຊາຫຍັງຕ່າງໆເນາະ. ຫຼັງຈາກນັ້ນກໍມາຕໍ່ດ້ວຍການງານສະແດງບົດຟ້ອນຫຍັງຕ່າງໆເນາະ ບໍ່ວ່າຈະເປັນລຳຜູ້ໄທ ການສະແດງສິລະປະ ວັນນະຄະດີຫຍັງຕ່າງໆເນາະ ຂອງນ້ອງໆນັກຮຽນເຍົາວະຊົນຊາວໜຸ່ມເນາະ. ວ່າຄຶກຄື້ນມ່ວນຫຼາຍພີ່ນ້ອງເນາະ. ນີ້ແຫຼະບັນຍາກາດໃນງານມິດຕະພາບລາວຫວຽດນາມເນາະ. ມ່ວນຫຼາຍພີ່ນ້ອງ. ອ້າຍແສນດີໃຈ ໄດ້ມາຕະຫຼາດເຊໂປນ ສາວງາມແດນເມືອງເຊໂປນ ໜ້າມົນສາວຂາຍໝູນ້ອຍ ນ້ອງສົ່ງຍິ້ມມາ ເອີ້ນວ່າອ້າຍຊື້ໝູຊອຍ ຈົນ